ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ແລະ ບໍລິສັດ ຫຼຽນຢູ ປັກກິ່ງ ເທັກໂນໂລຊີປັບປຸງແນວພັນງົວຈຳກັດ ເຊັນສັນຍາຮ່ວມມືໂຄງການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລາວ-ຈີນ ຈັດໃນວັນທີ 11 ມີນາ 2025. ຕາງໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ເຊັນໂດຍປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ເຊັນເປັນພະຍານໂດຍທ່ານ ພົມມີ ອິນທິຈັກ ຮອງຫົວໜ້າກົມແຜນການ ແລະ ການຮ່ວມມື, ມີຮອງຫົວໜ້າກົມລ້ຽງສັດ ແລະ ການປະມົງ, ຕາງໜ້າບໍລິສັດ ທ່ານ ຫວັງ ຊົງຍົງ ຜູ້ຈັດການບໍລິສັດ ຫຼຽນຢູ ປັກກິ່ງ ເທັກໂນໂລຊີປັບປຸງແນວພັນງົວຈຳກັດ, ເຊັນເປັນພະຍານໂດຍສາດສະດາຈານ ຢາງ ຍຸນຈຸນ ຮອງປະທານສະມາຄົມຫົວຊີ ສາທາລະນະລັດປະຊາຊົນຈີນ, ໃຫ້ກຽດເຂົ້າຮ່ວມເປັນພະຍານໂດຍທ່ານ ກີແກ້ວ ສິງນາມວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມພະນັກງານທັງສອງຝ່າຍເຂົ້າຮ່ວມ. ໂຄງການຮ່ວມມືການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລາວ-ຈີນ ເປັນໂຄງການທີ່ຮ່ວມມືກັນກັບບໍລິສັດ ຫຼຽນຢູ ປັກກິ່ງ ເທັກໂນໂລຊີປັບປຸງແນວພັນງົວຈຳກັດ ເພື່ອສຶກສາຄົ້ນຄວ້າ ແລະ ປັບປຸງແນວພັນງົວພື້ນເມືອງລາວ ໃຫ້ມີການຈະເລີນເຕີບໂຕ, ຂະໜາດ, ນ້ຳໜັກ ແລະ ຄຸນນະພາບຊີ້ນທີ່ຕະຫຼາດຕ້ອງການ. ໂຄງການດັ່ງກ່າວກຳນົດເວລາການຈັດຕັ້ງປະຕິບັດ 10 ປີ, ນັບແຕ່ປີ 2025 ຫາ 2035. ການຮ່ວມມືໃຫ້ມີຄວາມຍືນຍົງລະຫວ່າງລາວ-ຈີນ, ສ້າງກົນໄກຮ່ວມມືໃນດ້ານການຄົ້ນຄວ້າ ເພື່ອຍົກສູງຄຸນນະພາບ ແລະ ເຕັກນິກຂອງການລ້ຽງງົວຊີ້ນ, ຫັນປ່ຽນການລ້ຽງງົວແບບເກົ່າໃຫ້ກາຍເປັນຮູບແບບໃໝ່ທີ່ທັນສະໄໝ, ໄດ້ຮັບຜົນຜະລິດສູງ, ມີຄຸນນະພາບ ແລະ ຕິດພັນກັບການຕະຫຼາດ, ປະກອບສ່ວນເຂົ້າໃນການສົ່ງເສີມການຜະລິດ ແລະ ການຄ້າຂາຍງົວຊີ້ນຂອງ ສປປ ລາວ ໃຫ້ສອດຄ່ອງກັບເງື່ອນໄຂ ເພື່ອສົ່ງອອກໄປ ສປ ຈີນ ຕາມຂໍ້ກຳນົດຂອງສອງປະເທດ. ໂຄງການຮ່ວມມືການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລາວ-ຈີນ ໝາຍເຖິງແນວພັນງົວຫົວຊີ ທີ່ໄດ້ຮັບການຊ່ວຍເຫຼືອລ້າຈາກ ສປ ຈີນ ໂດຍການນຳໃຊ້ເຕັກນິກການປະສົມພັນທຽມ ເພື່ອປັບປຸງແນວພັນງົວພື້ນເມືອງລາວ ໃຫ້ມີການຈະເລີນເຕີບໂຕ, ຂະໜາດ, ນ້ຳໜັກ ແລະ ຄຸນນະພາບຊີ້ນທີ່ຕະຫຼາດຕ້ອງການ, ສາມາດປັບຕົວເຂົ້າກັບສະພາບແວດລ້ອມ ແລະ ມີຜົນຕອບແທນທາງດ້ານເສດຖະກິດທີ່ດີ, ຊຸກຍູ້ ແລະ ສະໜັບສະໜູນການລ້ຽງງົວຊີ້ນຂອງຄອບຄົວຊາວກະສິກອນ ແລະ ການລ້ຽງງົວແບບເປັນຟາມເພື່ອເປັນສິນຄ້າ, ການລ້ຽງງົວແມ່ຜະລິດລູກ ແລະ ສະໜອງແນວພັນງົວຊີ້ນທີ່ດີ, ການລ້ຽງງົວນ້ອຍ, ງົວລຸ້ນ ເພື່ອສະໜອງແນວພັນສຳລັບການທອມງົວ ແລະ ການລ້ຽງງົວທອມ ເພື່ອສົ່ງອອກໄປ ສປ ຈີນ. ນອກຈາກນີ້ຍັງເປັນການຮ່ວມມືການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລະຫວ່າງພາກລັດ ແລະ ພາກເອກະຊົນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ເພື່ອສະໜັບສະໜູນໂຄງການຕໍ່ໜ້າ.